ະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສັ່ງໂຈະການກໍ່ສ້າງເສັ້ນທາງທີ່ບໍລິສັດລົງທຶນກ່ອນເຖິງຫ້າສາຍ ເມື່ອວັນທີ 31 ມົກກະລາທີ່ຜ່ານມາ. ຕໍ່ຄຳສັ່ງດັ່ງກ່າວ, ປະຊາຊົນໃນເຂດເມືອງສັງທອງ ທີ່ລໍຄອຍຖະໜົນໃໝ່ນັ້ນ ຕ້ອງພົບກັບຄວາມຫຍຸ້ງຍາກຕໍ່ໄປ ເພາະສະພາບຖະໜົນດັ່ງກ່າວໃນປັດຈຸບັນເປັນດິນແດງ ເປັນຂຸມເປັນບໍ່, ຍາມແລ້ງຂີ້ຝຸ່ນໄງ່, ຍາມຝົນເປັນຂີ້ຕົມທ່ຽວບໍ່ໄດ້. ດັ່ງຊາວບ້ານໃນເຂດດັ່ງກ່າວໄດ້ກ່າວຕໍ່ວິທຍຸເອເຊຍເສລີ ໃນວັນທີ 5 ກຸມພານີ້ວ່າ: ໂຈະ ປີນີ້ຍັງບໍ່ມີແຜນນະເຈົ້າ, ມັນໜີໄປແລ້ວເຈົ້າຂອງໂຄງການນະ, ເປັນທາງແດງທາງຍາກນີ້ແຫຼະ, ທາງເປັນຂຸມເປັນຫຍັງ ໄປມາກໍບໍ່ສະດວກຫຍຸ້ງຍາກ. ສຳລັບໂຄງການສ້າງເສັ້ນທາງໃນເຂດເມືອງສັງທອງ ເລີ່ມຈາກເພຍລາດຫາເຕົາໄຫ ແລະ ໄປຫາຊາຍແດນແຂວງວຽງຈັນ ມີຄວາມຍາວ 22.7 ກິໂລແມັດ, ເປັນທາງເບຕົງ ສ້າງມາແຕ່ປີ 2012 ມູນຄ່າການກໍ່ສ້າງ 105 ຕື້ກີບ. ປັດຈຸບັນສ້າງສຳເລັດພຽງ 52% ນັ້ນ. ບໍລິສັດຮັບເໝົາກໍ່ສ້າງມີບັນຫາທາງດ້ານການເງິນ ກໍຄືທະນາຄານບໍ່ປ່ອຍສິນເຊື່ອໃຫ້ ແລະ ການໄກ່ເກ່ຍສິ່ງກີດຂວາງບໍ່ສາມາດຕົກລົງກັນໄດ້ ເຮັດໃຫ້ໂຄງການນີ້ຕ້ອງໄດ້ໂຈະຊົ່ວຄາວ ແລະ ພ້ອມນີ້ຍັງມີອີກສີ່ເສັ້ນທາງທີ່ໄດ້ໂຈະຊົ່ວຄາວ ເຊັ່ນ ເສັ້ນທາງຈາກສາມແຍກດອນນົກຂຸ້ມ ຫາສັງເຫວີຍ ຫາຈອມເພັດ ຄວາມຍາວ 4.8 ກິໂລແມັດ ມູນຄ່າລົງທຶນ 88.9 ຕື້ກີບ ແລະ ສວນມອນ ຫາສັງເຫວີຍ ຫາດົງສະຫວາດ ຄວາມຍາວ 2.9 ກິໂລແມັດ ທາງເບຕົງ ມູນຄ່າ 56 ຕື້ກີບ. ສ່ວນເສັ້ນທາງກິໂລແມັດ 22 ບ້ານຫົວຊຽງ ຫາທາງ 450 ປີ ຍາວ 19 ກິໂລແມັດ ທາງເບຕົງ ມູນຄ່າ 524 ຕື້ກີບ. ເສັ້ນທາງໜອງໜ້ຽວ ຫາບ້ານຈັດສັນໜອງແຕ່ງ ຄວາມຍາວ 7.7 ກິໂລແມັດ ປູຢາງສອງຊັ້ນ ມູນຄ່າ 33 ຕື້ກີບ. ເສັ້ນທາງ T5 ໄລຍະທີ 1 ຍາວ 3 ກິໂລແມັດ ມູນຄ່າ 66 ຕື້ກີບ ແລະ ເສັ້ນທາງ T5 ໄລຍະທີ 2 ຍາວ 2.2 ກິໂລແມັດ ມູນຄ່າ 48.6 ຕື້ກີບ. ທັງໝົດທີ່ກ່າວມານີ້ຍັງບໍ່ມີເສັ້ນທາງໃດທີ່ສ້າງສຳເລັດເຖິງ 50%. ປັດຈຸບັນຕ້ອງໂຈະຊົ່ວຄາວ ເພື່ອແກ້ໄຂບັນຫາສະພາບການເງິນ ເພື່ອມາດຳເນີນການກໍ່ສ້າງຕໍ່. ໂດຍເສັ້ນທາງທັງຫ້າສາຍທີ່ນະຄອນຫຼວງວຽງຈັນສັ່ງໂຈະຊົ່ວຄາວ ໄດ້ອະນຸມັດມາຕັ້ງແຕ່ປີ 2011 ເປັນຕົ້ນມາ.